ເນາະ. ປາດ ນີ້ເດ້ເນາະ ເສົາມາແລ້ວພີ່ນ້ອງເອີຍ ເສົາເນາະ. ໂອ້ ເສົາຕໍ່ໂຕນີ້ພີ່ນ້ອງເອີຍເນາະ ເປັນເສົາຄ້າຍໆເສົາສອງທ່ອນເນາະ. ເສົາຢູ່ຂ້າງລຸ່ມນີ້ຊິເປັນເສົາດິນເນາະ ເສົາປູນ. ເອົ້າ ມາບັດບໍ່ແມ່ນອາເຈືອງຕົວະ ອັນນີ້ພີ່ນ້ອງເອີຍເນາະ. ເປັນ ໂອ້ ນ້ອງຊາຍນ້ອງເມືອງເນາະ ກັບລູກສາວເພິ່ນ. ສະບາຍດີບັກຫຼ້າເນາະ ສະບາຍດີເດີ. ເປັນພໍ່ລູກອ່ອນເຈົ້າກໍໄດ້ບາດນີ້ເນາະ. ເອີຍ ພີ່ນ້ອງ ບໍ່ເປັນເລີຍ. ອຸ້ມຫຼານເບິດມື້. ອັນພໍ່ເພິ່ນເດ້ ໄປໃສມື້ນີ້? ໄປເອົາເຂົ້າ. ເອົາເຂົ້າ. ໂອ້ ໄປຮູດເຂົ້າຢູ່ໄຮ່. ໂດຍ. ມາອຸ້ມຫຼານບາດນີ້ ຄືຮູ້ແທ້ ອັນບັດຢູ່ນຳເຈົ້າຄືຮູ້ ຢູ່ນຳພໍ່ເພິ່ນຄືໄຫ້ມື້ນະ? ເຄີຍຢູ່. ເພິ່ນເຄີຍລ້ຽງແຫຼະເນາະ. ອັນອາເມືອງເພິ່ນນີ້ບໍ່ໄດ້ຢູ່ເຮືອນເນາະ ແຕ່ລະມື້ເນາະ. ໂດຍ ລາວໄປແກ່ເຂົ້າຕອນທ່ຽງ ຕອນເຊົ້າ ແລ້ວກໍໄປແກ່ກ້ວຍວຽດ. ໝໍ ອັນນັ້ນນ້ອງເຈົ້າ ນ້ອງຫຼ້າບໍ່? ໂດຍ. ອັນວ່າອຸ້ມຫຼານນະ. ໂດຍ. ສ່ຳດອກພໍ່ລູກອ່ອນລາວກໍໄດ້ ເຈະລູກເຈະຫຼານເນາະ ຢູ່ນຳລາວເສີຍເນາະ ຫຼານລາວເນາະ. ໂດຍ. ຕິດລາວເສີຍ. ໂດຍ. ເພາະວ່າລາວເອົາຕະຫຼອດເດ້. ລາວກໍຈົ່ມຄືກັນ. ເມື່ອຍແລ້ວເນາະ. ໂດຍ ເມື່ອຍນຳອ້າຍ. ບໍ່ໄດ້ໄປດິນໄປຫົວກັບຜູ້ໃດໂລດ ສ່ຳດອກເປັນພໍ່ລູກອ່ອນເອົາຊື່. ເນາະ ທັກທາຍສະບາຍດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ. ມື້ນີ້ພີ່ນ້ອງເອີຍເນາະ ພົບເຈີກັບບ່າວຈັນອີກແລ້ວເນາະ. ພໍ້ກັນມື້ນີ້ທາງບ່າວຈັນພາພີ່ພານ້ອງເຂົ້າມາທີ່ທາງຂອງອາເຈືອງຄືເກົ່າພີ່ນ້ອງເອີຍ ມື້ນີ້ເນາະ. ເຫັນໃນຊ່ອງຂອງບ່າວຊຽງເພິ່ນວ່າ ສົ່ງເສົາມາແລ້ວວ່າຊັ້ນພີ່ນ້ອງເອີຍເນາະ. ປາດ ແປແປນຄັກອີ່ຫຼີນີ້ເນາະ. ໂອ້ຍ ໜ້າຢູ່ເດ້ບາດນີ້ພີ່ນ້ອງເອີຍ ເປັນຕາຢູ່ເປັນຕາຊົນຕາເຊົາເນາະ. ທາງເຂົ້າກໍສະດວກສະບາຍ ບໍ່ມີນ້ຳມີຫຍັງຄ້າງຄາ. ອາ ທິໂທ ພີ້ ແປນເອີດເຕີດນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ. ມາສ້າງມາສາ ມາປຸກມາຢູ່ເນາະ ແປແປນ. ເອົາ ພີ່ນ້ອງເນາະ ອັນນີ້ກໍຕໍກ້ວຍ ໝູ່ນີ້ແມ່ນມຸນໄປເລີຍພີ່ນ້ອງເອີຍ ແປນຄັກອີ່ຫຼີເນາະ. ອ່ະເນາະ ກະດີອົກດີໃຈນຳນ້ອງອາເຈືອງເພິ່ນພີ່ນ້ອງເອີຍ ທີ່ວ່າມີທີ່ມີທາງງົດງາມ ແລ້ວກະມີຜູ້ໃຫຍ່ເມດຕາເນາະ. ຫຼາຍຜູ້ຫຼາຍຄົນກະວ່າຢາກໃຫ້ມີງົບສ້າງບ້ານໄວໆເດີ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ຈັ່ງວ່າກັນອີກເນາະ ບຸນວາສະໜາຂອງຄົນເຮົາບໍ່ຄືກັນພີ່ນ້ອງເອີຍເນາະ. ປາດ ນີ້ເດ້ເນາະ ເສົາມາແລ້ວພີ່ນ້ອງເອີຍ ເສົາເນາະ. ໂອ້ ເສົາຕໍ່ໂຕນີ້ພີ່ນ້ອງເອີຍເນາະ ເປັນເສົາຄ້າຍໆເສົາສອງທ່ອນເນາະ. ເສົາຢູ່ຂ້າງລຸ່ມນີ້ຊິເປັນເສົາດິນເນາະ ເສົາປູນ. ເສົາທາງເທິງແມ່ນເສົາໄມ້ພີ່ນ້ອງເອີຍ ຄ້າຍໆກັບເຮືອນຂອງນ້ອງແພນເນາະ. ເຮືອນນ້ອງແພນ ນ້ອງຫຼ້ານ້ອຍເພິ່ນພີ່ນ້ອງເອີຍ. ເພາະວ່າເນັ້ນຄວາມແໜ້ນໜາທາງລຸ່ມເນາະ ເພາະວ່າຢ້ານປຸງຢ້ານປວກ ຢ້ານນ້ຳຖ້ວມວ່າຊັ້ນຊະ ຍາມນະ. ໂທ້ເນາະ ທີນີ້ກໍລໍຄອງຄອຍແຕ່ຕົ້ນເສົາບາດນີ້ພີ່ນ້ອງ ເສົາດິນເນາະ ມາຫົກຕົ້ນເດີພີ່ນ້ອງເດີເນາະ. ຂະໜາດເຮືອນຊານບໍ່ນ້ອຍບໍ່ໃຫຍ່ ເຮັດຂະໜາດຫົກຕົ້ນວ່າຊັ້ນຊະ. ປາດໂທ້ ທາງນັ້ນກໍພີ່ນ້ອງເອີຍ ນ້ອງສອນເພິ່ນເນາະ. ອັນນັ້ນສວນນ້ອງສອນບໍ່ຊັ້ນນີ້ພີ່ນ້ອງເອີຍເນາະ. ສວນເອື້ອຍລາວເນາະ ສວນອ້າຍລາວ ສວນນ້ອງອອນເພິ່ນເນາະ. ແປນເບິດເລີຍພີ່ນ້ອງເອີຍ ຜູ້ ໂອ້ຍ ພັນຕ່ຳໆຢູ່ທາງນັ້ນເນາະ. ຜະລຶກອີ່ຫຼີນີ້ ບໍ່ໄດ້ຢູ່ຊື່ໆ ພໍ່ໜຸ່ມຄົນນີ້ພີ່ນ້ອງເອີຍເນາະ. ນ້ອງສອນ ນ້ອງສອນ ອັນອາເຈືອງຢູ່ເຮືອນບໍ່? ໂອເຄ ໂອເຄ ໂຕ ເນາະ ໄປຫຼິ້ນນຳນ້ອງພະລັກກ່ອນພີ່ນ້ອງເອີຍເນາະ ເພາະວ່ານ້ອງພະລັກເພິ່ນ ໂອ້ ເປັນຕາຮັກຕາແພງເນາະ ມາຢ້ຽມມາຢາມຖາມຂ່າວເບິ່ງອີກກ່ອນມື້ນີ້ ເພາະວ່າທາງບ່າວຈັນກະຍັງບໍ່ທັນມີງົບສົມທົບອີ່ຫຍັງຫຼາຍໆເດີພີ່ນ້ອງເອີຍ ບາດນີ້ເນາະ ເພິ່ນຊິເຮັດຮູບຊົງແບບໃດເນາະ ກະທາງບ່າວຊຽງເພິ່ນຈັດການຢູ່ທາງນັ້ນກະໄດ້ເນາະ ທາງບ່າວຈັນມາເບິ່ງມາຊົມທາງນີ້ກ່ອນເນາະ ໂອ້ຍ ໄປຢ້ຽມໄປຢາມຖາມຂ່າວເບິ່ງກ່ອນພີ່ນ້ອງເອີຍ ທາງບ່າວຈັນມື້ນີ້ມາຮອດຈອດເຖິງບ້ານສະແລວແລ້ວເນາະ ບັນຍາກາດຕອນບ່າຍໆ ພີ່ນ້ອງເອີຍ ອ້າຍເນາະ ເຮັດຫຍັງລູກ ເຮັດຫຍັງ? ຫາຫຍັງ? ໄປ ໄປ ເນາະ ຕັດພາບມາທາງເຮືອນນ້ອງອາເຈືອງເພິ່ນບາດນີ້ພີ່ນ້ອງເອີຍເນາະ ກະແວະມາຢ້ຽມມາຢາມນ້ອງພະລັກເພິ່ນກ່ອນ ເອົ້າ ມາບັດບໍ່ແມ່ນອາເຈືອງຕົວະ ອັນນີ້ພີ່ນ້ອງເອີຍເນາະ ເປັນ ໂອ້ ນ້ອງຊາຍນ້ອງເມືອງເນາະ ກັບລູກສາວເພິ່ນ ສະບາຍດີບັກຫຼ້າເນາະ ສະບາຍດີເດີ ເປັນພໍ່ລູກອ່ອນເຈົ້າກໍໄດ້ບາດນີ້ເນາະ ເອີຍ ພີ່ນ້ອງເອີຍ ເປັນພໍ່ລູກອ່ອນ ທັງໆທີ່ຕົວເອງຍັງບໍ່ທັນໄດ້ເມຍເນາະ ຈັກປີແລ້ວໂຕເຮີ້ຍ? 14 14 ປີ. ໂດຍ. ຊື່ນີ້ໃດກໍລືມແລ້ວມື້ນະ. ສຸກຫຼ້າ. ສຸກດາ. ສຸກຫຼ້າ. ສຸກຫຼ້າ ສຸກຫຼ້າ ສຸກຫຼັງ ສຸກນຳຫຼັງໝູ່ເນາະ ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ ອອກແລ້ວ. ອອກແລ້ວ. ໂດຍ. ໂອ້ ມີເນາະ ບໍ່ໄດ້ຮຽນຊ້ຳ ຮຽນຮອດ ປໍໃດໂຕ? ປໍ 3. ໂອ້ຍເນາະ ອ່ານເປັນຂຽນໄດ້ຢູ່ບໍ່? ບໍ່ເປັນເລີຍ. ອຸ້ມຫຼານເບິດມື້ ອັນພໍ່ເພິ່ນເດ້ ໄປໃສມື້ນີ້? ໄປເອົາເຂົ້າ. ເອົາເຂົ້າ ໂອ້ ໄປຮູດເຂົ້າຢູ່ໄຮ່. ໂດຍ. ອ້າຍລະເນາະ ນ້ອງພັນບໍ່ຊື່ເພິ່ນ? ແມ່ນບໍ່ນ້ອງ ນ້ອງແມ່ນບໍ່? ພີ່ນ້ອງເອີຍເນາະ ກິນນົມແມ່ນວ່າລາວບ່າວຊື້ໃຫ້ແມ່ນບໍ່ນີ້? ໂດຍ. ຍັງຢູ່ບໍ່? ຍັງ. ຍັງຫຼາຍຢູ່ ເພາະວ່າອາຈານຊື້ໃຫ້ຫຼາຍຢູ່ມື້ນັ້ນເນາະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ມີແຕ່ປ້າລຸງວ່າ ໂອ້ຍ ໄປສຳພາດນ້ອງອັນຜູ້ທີ່ອຸ້ມເຈ້ ອັນນ້ອງອັນວ່າພັນໃຫ້ແດ່ວ່າຊັ້ນ ພີ່ນ້ອງເອີຍເນາະ. ເປັນນ້ອງຂອງອາເຈືອງ ແລ້ວກໍເປັນນ້ອງຂອງອາເມືອງເນາະ. ເປັນຄ້າຍໆແບບ ຍັງມີນ້ອງອີກບໍ່ເຈົ້າ? ຍັງມີລູກຫຼ້າອີກກວ່ານີ້ບໍ່? ບໍ່. ເຈົ້ານີ້ຜູ້ລູກຫຼ້າແລ້ວ. ໂອ້ ພີ່ນ້ອງເອີຍເນາະ ລູກຫຼ້າໝູ່ມາອຸ້ມຫຼານບາດນີ້ ຄືຮູ້ແທ້ ອັນບັດຢູ່ນຳເຈົ້າຄືຮູ້ ຢູ່ນຳພໍ່ເພິ່ນຄືໄຫ້ມື້ນະ? ເຄີຍຢູ່. ເພິ່ນເຄີຍລ້ຽງແຫຼະເນາະ ເຈົ້າເຄີຍເອົາເພິ່ນເລີຍແຫຼະ ເພິ່ນຢູ່ບາດນີ້ເນາະ. ວ່າອີ່ຫຼະ ຢູ່ນຳລາວບ່າວຄືຢູ່ໄດ້ເນາະ ບັດຢູ່ນຳພໍ່ໄຫ້ ໄຫ້ເດ້ພີ່ນ້ອງເອີຍ ເນາະ ເນາະ ເອົາ ມື້ນີ້ລາວບ່າວບໍ່ໄດ້ຊື້ອີ່ຫຍັງມາເນາະ ລາວບ່າວຊິເອົາເງິນໃຫ້ແລ້ວກັນເດີຄຳເດີເນາະ ໃຫ້ໂຕໄປຊື້ແນວຢູ່ແນວກິນເດີເນາະ ເພາະວ່າອ້າຍກໍບໍ່ມີຫຍັງຝາກຫຍັງຕ້ອນເຈົ້ານະ ພີ່ນ້ອງເນາະ ມື້ນີ້ ເບິ່ງກ່ອນ ໂອ້ຍ ຊິຈັກພັນເດ້ພີ່ນ້ອງເອີຍ ເງິນກໍບໍ່ມີຊ້ຳບັດນີ້ ໂອ້ຍ ເນາະ ເອົາ ນີ້ແຫຼະພີ່ນ້ອງເອີຍເນາະ ເອົາໃຫ້ນ້ອງເພິ່ນເບິດກຳມືເລີຍແລ້ວກັນເນາະ 20 30 40 ພັນ ອ່ະ ບັກຫຼ້າເອົາໄວ້ຊື້ກິນເດີ ໃຫ້ເຈົ້າເດີນີ້ເດີເນາະ. ໂດຍ. ໃຫ້ເຈົ້າໄວ້ຊື້ ມີໂທລະສັບຢູ່ບໍ່ໂຕ? ບໍ່ມີ. ບໍ່ມີ. ໂອ້ຍ ວ່າຊິໃຫ້ຊື້ບັດເຕີມເງິນກໍບໍ່ມີຊ້ຳບັດນີ້ເນາະ. ກະເກັບໄວ້ເນາະ ເອົາໄວ້ຊື້ຢູ່ຊື້ກິນເດີ. ໂດຍ. ໂອ້ຍ ສ່ຳລາວເປັນພໍ່ລາວແລ້ວອັນນີ້ພີ່ນ້ອງເອີຍເນາະ. ມື້ໜ້າລາວວ່າຊິຊື້ແນວມາຝາກໃໝ່ເດີເນາະ. ມື້ນີ້ເອົາເງິນໄປຊື້ແນວກິນກ່ອນມື້ນີ້ພີ່ນ້ອງເອີຍເນາະ ປະມານ 40 50 ພັນ. ເອົາເນາະ ຂອບໃຈຫຼາຍໆເດີນ້ອງເດີ. ໃຊ້ອາເຈືອງພຸ້ນເດ້ຊັ້ນເນາະ. ເອົາ ໂອເຄ ບັກຫຼ້າ ໄປ ສະບາຍດີເດີ. ເອີຍ ເນາະ ຊີວິດອັນພໍ່ລູກອ່ອນ ໂອ້ ນີ້ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ ຍັງນ້ອຍຢູ່ 14 ປີ ອຸ້ມຫຼານວ່າຊັ້ນພີ່ນ້ອງເອີຍ ທາງນີ້ເນາະ. ໂອ້ຍ ໃສ່ແລ້ວບາດນີ້ ສຳໝ້ອຍສຳມີ ທາງອັນນ້ອງພະລັກເຮົາເນາະ ໄປທາງໃດເນາະມື້ນີ້ພີ່ນ້ອງເອີຍ. ມິດອິມຊິມເນາະ. ບໍ່ແມ່ນໄປຮູດເຂົ້າຮູດນ້ຳອີກແລ້ວບໍ່ ບາດພີ່ນ້ອງເອີຍ. ໄປໃສຫັ້ນເນາະ ຈຽງເອີຍ ຢູ່ຢູ່ບໍ່? ເອົ້າ ຢູ່ພີ້ພີ່ນ້ອງເອີຍ ໄປເນາະ ມາແຕ່ທາງນີ້ອັນນີ້ ເອົ້າ ເຈ້ ອັນນ່າ ລູກອີກແລ້ວທາງນີ້ເນາະ. ສະບາຍດີ ສະບາຍດີ ສະບາຍດີເຮີ້ຍ ສະບາຍດີຄົນຫຼໍ່ ສະບາຍດີ. ນີ້ພີ່ນ້ອງເອີຍເນາະ ໂອ້ຍ ຍິ້ມຢ່າງດຽວເນາະ. ໄປໃສ ແມ່ເພິ່ນໄປໃສມື້ນີ້? ໄປຮູດເຂົ້າ. ຢາກດີ້ນເດ້ພີ່ນ້ອງເອີຍເນາະ. ໂອ້ຍ ຄອງແຕ່ເຫັນບາດນີ້ ແລ້ວກັນຂ້ອຍເນາະ. ໂດຍ. ເອົາ ໂຍ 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 ແລ້ວກັນພີ່ນ້ອງເອີຍເນາະ. ໄດ້ວ່າ ໄດ້ວ່າ ເອົາຄືນມາ ໂອ້ຍ ບໍ່ໄດ້ໝໍນີ້ເນາະ. ເອີຍ ຢາກດີ້ນບໍ່? ຢາກດີ້ນຂອງດີ້ນບໍ່? ແມ່ໄປຮູດເຂົ້າຄືເກົ່າ. ໂດຍ. ໂອ້ ພີ່ນ້ອງເອີຍເນາະ ເພິ່ນເຫັນແສງອັນແມບໆໆ ມັນກໍເລີຍ ເພິ່ນກໍຢາກດີ້ນເນາະ. ເປັນຈັ່ງໃດ ອັນທີ່ທາງເຈົ້າມີຫຍັງມາແດ່ມື້ນີ້? ມີແຕ່ເສົາ. ເສົາ. ໂດຍ. ອໍ ເສົາຫົກຕົ້ນເນາະ. ໂດຍ. ເສົາຕໍ່ມັນນະພີ່ນ້ອງເອີຍ. ໂດຍ. ແປນຄັກເນາະ ບາດນີ້ເດີ່ນເຈົ້າເນາະ. ໂດຍ. ຜູ້ໃດໄປຊ່ອຍຖາງຄັກແນ່ແທ້ນີ້? ນ້ອງສອນ. ໂອ້ ນ້ອງສອນເພິ່ນນີ້ພີ່ນ້ອງເອີຍເນາະ ນີ້ຈິດໃຈງົດງາມຂະໜາດ ຊ່ອຍໝູ່ຊ່ອຍພວກອີ່ຫຼີນີ້ພີ່ນ້ອງເອີຍເນາະ. ໂດຍ. ມາຫຼິ້ນນຳນ້ອງພະລັກເພິ່ນມື້ນີ້ເນາະ. ມາກໍບໍ່ມີຫຍັງມາຝາກມາຕ້ອນລາວຊ້ຳພີ່ນ້ອງເອີຍ. ໂອ້ຍ ແວະເຂົ້າມາເບິ່ງຂ່າວດີນ້ອງສອນເພິ່ນ ພໍດີທາງບ່າວບຸນເພິ່ນມາແຈ້ງຂ່າວດີລາວອີກມື້ນີ້ ສົມທົບຊື້ລົດໃຫ້ລາວນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຈັກຊິຈັກພັນ ຄືໄດ້ຍິນວ່າປະມານ 2,000 ບາດນີ້ບໍ່ພີ່ນ້ອງເອີຍເນາະ ເພີ່ມມາອີກວ່າຊັ້ນ. ກໍເລີຍແວະມາຢ້ຽມເບິ່ງເຈົ້າກ່ອນເນາະມື້ນີ້. ພາລູກອັນກິນນົມກິນເຂົ້າອີ່ຫຍັງ ນອນເວັນແລ້ວບໍ່ມື້ນີ້? ນອນແລ້ວ. ອ້າຍ ເນາະເຮີ້ຍ ມັນກໍບໍ່ໄດ້ລືບໍ່ໄດ້ດ້ານເນາະ ບໍ່ໄດ້ໄຫ້ ອຸ້ມໄປກາງບ້ານກາງເມືອງກໍບໍ່ໄດ້ໄຫ້ບໍ່? ບໍ່. ຂໍແຕ່ວ່າມີເພິ່ນແນວດີ້ນນຳມືເພິ່ນນັ້ນເນາະ. ໂດຍ. ເພິ່ນຍັງບໍ່ທັນໄປເປັນພີ່ນ້ອງເອີຍເນາະ. ອີກຈັກໜ່ອຍ ອີກຈັກໜ່ອຍເຈົ້າພໍຂີ້ຄ້ານແລ່ນນຳຫຼັງຢູ່ດອກພີ່ນ້ອງເອີຍເນາະ. ໂດຍ. ຕອນນີ້ຍັງບໍ່ຮູ້ເລີຍບໍ່? ຍັງບໍ່ຮູ້ໄປຕອນນີ້ເນາະ. ໂອ້ຍ ຄິ້ວຂະໝວດເນາະ. ບໍ່ ເຢ້ຍ ແລ້ວຄັກບາດນີ້ພີ່ນ້ອງເອີຍເນາະ. ໄປພຸ້ນລະ ມາເບິ່ງເຮືອນຊານເຈົ້າຢູ່ເປັນອີ່ໃດ ອັນ ໂດຍ ນານຜັກນານຫຍ້າພີ່ນ້ອງເອີຍເນາະ. ປູກຮຽບຮ້ອຍແລ້ວບໍ່? ຍັງ. ຍັງບໍ່? ໂດຍ. ຝົນຕົກມື້ວານນີ້ເນາະ. ໂດຍ. ໂທ້ ໝ່ອງພັກໝ່ອງເຊົາລາວກໍຊິອັນນັ້ນນີ້ແຫຼະພີ່ນ້ອງເອີຍເນາະ. ເພິ່ນໃສ່ເສື້ອໃໝ່ມື້ນີ້. ໂດຍ. ເນາະ ແຕ່ກໍປົກກະຕິໃສ່ເສື້ອສີລາຍທະຫານ ເປັນອັນນ່າ ເອກະລັກຂອງລາວເນາະ. ນ້ອງອັນນ່າ ນ້ອງອາຈຽງເພິ່ນນີ້ພີ່ນ້ອງເອີຍ ຮູ້ຈັກລາວໃນເສື້ອໂຕທະຫານພານຫັ້ນເນາະ. ໂດຍ. ເນາະ ອົດຢູ່ນີ້ກ່ອນບາດນີ້ ເຮັດຈັ່ງໃດ ໄດ້ທີ່ໄດ້ທາງແລ້ວ ຊິພາກັນຍ້າຍໄປມື້ໃດ ອັນນີ້ ລູກນ້ອຍເຈົ້ານີ້ເນາະ. ບໍ່ເປັນຫຍັງ ຊຶບໆ ເອົາເຊື່ອງໝໍນີ້ເພິ່ນເນາະ. ໂດຍ. ບໍ່ໄດ້ໄປງ່າຍບໍ່ ຫຼືວ່າຕັ້ງຢູ່ນີ້ບໍ່? ຕັ້ງຢູ່ນີ້ກ່ອນ ເນາະ ຈົນຖ້າປຸກເຮືອນປຸກຊານຫຼັງໃໝ່ພຸ້ນແລ້ວຈຶ່ງໄປບາດດຽວເນາະ. ໂດຍ. ມັນກໍບໍ່ໄດ້ໄກກັນປານໃດເດ້. ໂດຍ. ນະ ອ້າຍ ກະເອົາ ພີ່ນ້ອງເອີຍເນາະ ກະຂໍໃຫ້ອັນມີການປຸກສ້າງໄວໆ ຫຼັກໆແລ້ວກະຄ່າຊ່າງເດີພີ່ນ້ອງເນາະ ທີ່ວ່າຂາດຢູ່ນີ້. ຖ້າເຮົາມີຄ່າຊ່າງແລ້ວ ເຮົາເຮັດໄປເທື່ອເລັກເທື່ອນ້ອຍກໍໄດ້ຫັ້ນນະ. ຄ່າຊ່າງນີ້ເຮືອນປະມານ 4 ຄູນ 5 ຄູນ 6 ນີ້ ປະມານ 10 ກວ່າລ້ານພຸ້ນແຫຼະພີ່ນ້ອງເອີຍເນາະ. ເຮົາຊິບໍ່ກວ່າ 15 ຫຼືວ່າ 20 ພຸ້ນແຫຼະເນາະ. ເອົາອັນໄມ້ອ້າຍມາແດ່. ໂອເຄ ຢ່າເພິ່ນດອກ ບໍ່ນີ້ກໍໄດ້ ບໍ່ນີ້ກໍໄດ້. ເພິ່ນຢາກດີ້ນ ກຳລັງໄປເປັນພີ່ນ້ອງເອີຍ. ໂດຍ. ໂອ້ ເນາະ ບໍ່ໄດ້ຕົກຕິ ກາງຄ່ຳກາງຄືນມາ ບໍ່ໄດ້ຕົກເຮືອນຕົກຫຍັງຕິເນາະ? ມັນຍັງໄປບໍ່ໄດ້. ຈັກໜ້ອຍພຸ້ນເນາະ. ມີແຕ່ນັ່ງບ່ອນດຽວ. ນັ່ງກໍຍັງບໍ່ແໜ້ນ ເໝືອນຫົວຟາດພື້ນຕຸ້ຍໂລດພີ່ນ້ອງເອີຍ. ໂດຍ. ເນາະ ປ້າລຸງຮ້ອງນຳວາຍໆ. ອ້າຍ ມື້ໃດບໍ່ໄດ້ເບິ່ງນ້ອງພະລັກເພິ່ນນີ້ ໂອ້ຍ ວ່າຊັ້ນ ຄິດຮອດເນາະ. ມີແຕ່ຜູ້ຢາກໃຫ້ມາຫາ ໄປຢ້ຽມລາວອີກແດ່ ວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ເຮີ້ຍເນາະ ມີແຕ່ຄົນແພງເພິ່ນເດ້ນີ້ ຜູ້ນ້ອຍໆນີ້. ເນາະ. ອັນເມືອງເພິ່ນນີ້ບໍ່ໄດ້ຢູ່ເຮືອນເນາະ ແຕ່ລະມື້ເນາະ. ໂດຍ ລາວໄປແກ່ເຂົ້າຕອນທ່ຽງ ຕອນເຊົ້າ ແລ້ວກໍໄປແກ່ກ້ວຍວຽດ. ໝໍ ອັນນ່າ ນ້ອງເຈົ້າ ນ້ອງຫຼ້າບໍ່? ໂດຍ. ອັນວ່າອຸ້ມຫຼານນະ. ໂດຍ. ສ່ຳດອກພໍ່ລູກອ່ອນລາວກໍໄດ້ ເຈະລູກ ເຈະຫຼານເນາະ ຢູ່ນຳລາວເສີຍເນາະ ຫຼານລາວເນາະ. ໂດຍ. ຕິດລາວເສີຍ. ໂດຍ. ເພາະວ່າລາວເອົາຕະຫຼອດເດ້. ລາວກໍຈົ່ມຄືກັນ. ເມື່ອຍແລ້ວເນາະ. ໂດຍ ເມື່ອຍນຳອ້າຍ. ບໍ່ໄດ້ໄປດິນໄປຫົວກັບຜູ້ໃດໂລດ ສ່ຳດອກເປັນພໍ່ລູກອ່ອນເອົາຊື່ໆ. ໂອ້ຍ ເຂົ້າໃຈຫົວອົກລາວຢູ່ພີ່ນ້ອງເອີຍ. ນ້ອງອັນ ນ້ອງຫຍັງນະ? ນ້ອງສຸກ. ນ້ອງສຸກ. ໂດຍ. ສຸກຫຼາບໍ່? ໂດຍ. ສຸກຫຼາເນາະ ເພິ່ນເອີ້ນ ສຸກຫຼາ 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 ນ້ອງສຸກຫຼາ. ຈັກວ່າຊິຢາກນອນເດ້ ໄປຈັກກັນຕາເຮັດເປື່ອຍໆ. ກໍຕື່ນກິນນີ້ບໍ່? ໂດຍ. ກາງຄ່ຳກາງຄືນກໍຫຼັບນອນຢູ່ນີ້ແຫຼະເນາະນ້ອງເນາະ. ຈູຟືນຈູໄຟເດີ ຢ້ານມີເກັບມີງອດໄຕ່ມາ. ໂດຍ. ມັນຫົກມັນເຫືອກກໍເຮົານີ້ແຫຼະແປະແປງເອົາ ພີ່ນ້ອງເອີຍເນາະ ແຖວນີ້. ໄປ ທາງພຸ້ນກໍບໍ່ໄດ້ອັນວ່າ ອັນນັ້ນບໍ່ ບໍ່ໄດ້ ຍັງບໍ່ໄດ້ປູກເນາະ. ໂດຍ. ເພາະວ່າຊິໄດ້ໄປຢູ່ໝ່ອງໃໝ່ແລ້ວ ບໍ່ໄດ້ປູກແລ້ວພີ່ນ້ອງເອີຍ. ຕ້ອງໄປປູກຢູ່ພຸ້ນແລ້ວບາດນີ້ເນາະ. ດິນໃໝ່ລາວພຸ້ນແຫຼະ. ຢູ່ນີ້ກໍຂຸດໄວ້ນີ້ກ່ອນ. ອາກາດອົບເອົ້າ ມື້ນີ້ຮ້ອນພີ່ນ້ອງ. ໂອ້ຍ ໂພດໂພເນາະ. ໜອງປາກໍຄ້າຍໆແບບວ່າໜອງຂັງໄວ້ຊື່ໆ ພີ່ນ້ອງ. ອັນນັ້ນໃຫຍ່ປາແບບນີ້ເນາະ. ປາບໍ່ມີໜອງ ບໍ່ມີນ້ຳໄຫຼເຂົ້າອີ່ຫຍັງແບບຊີ້ນີ້ ນານໃຫຍ່ ປາຈະບໍ່ຄ່ອຍເຕີບໂຕປານໃດເນາະ. ມາຢ້ຽມມາຢາມນ້ອງອັນ ນ້ອງສຸກເພິ່ນມື້ກີ້ນີ້ພີ່ນ້ອງເອີຍເນາະ. ເຈຫຼານຢູ່ ກໍເລີຍເອົາເງິນໄວ້ໃຫ້ນ້ອງເພິ່ນຊື້ຢູ່ຊື້ກິນ ຝາກເປັນກຳລັງໃຈເນາະ. ໂດຍ. ປ້າລຸງຫຼາຍຄົນກໍວ່າ ໂອ້ຍ ໄປສຳພາດນ້ອງອັນທີ່ວ່າເຈຫຼານແດ່ວ່າຊັ້ນ. ມື້ນີ້ຖາມໃຫ້ແລ້ວເດີພີ່ນ້ອງເດີເນາະ. ແບບດຽວກັນເລີຍກັບ ຄືກັນເລີຍເນາະ ຊຸມເຈົ້າເນາະ. ຜູ້ຊາຍຈັກຄົນ ຄອບຄົວເຈົ້າ? ຫົກຄົນ. ຫົກຄົນພຸ້ນ. ໂດຍ. ອ້າຍນ້ອງເຈົ້າຫັ້ນໃດ? ໂດຍ. ປາດ ມີແຕ່ຜູ້ຊາຍ. ຜູ້ຊາຍເບິດເລີຍ? ໂດຍ. ເອົ້າ ຜູ້ຍິງບໍ່ມີບໍ່? ບໍ່ມີ. ເອີຍ ບາດເພິ່ນໃຫ້ກໍໄດ້ພີ່ນ້ອງເອີຍເນາະ. ເນາະ ໃຈຜູ້ດຽວເດ້ຄົນແບບນີ້ເນາະ. ໃຫຍ່ມານີ້ ບໍ່ລູກ ເປັນຄົນຮູ້ຜູ້ດີເດີລູກເດີເນາະ. ຢ່າດື້ເດີ ຢ່າເອົາແຕ່ໃຈຕົວເອງເດີ. ເວລາເພິ່ນບໍ່ທັນໃຈເພິ່ນນີ້ໄຫ້ແລ້ວເນາະ. ໂດຍ. ເຢີໆໆ ເອົາ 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 ໄປແລ້ວ ໄປແລ້ວ ສູໄປແລ້ວ ເອີຍ ມັນເລີຍ ປຸມປາກຢູ່ທາງນັ້ນພີ່ນ້ອງເອີຍເນາະ. ເອົາ ມີແຕ່ພຸ້ນແຫຼະພີ່ນ້ອງເອີຍເນາະ. ບາດມື້ມີງົບມີຫຍັງ ຫຼືວ່າເພິ່ນຊິຕັ້ງມື້ໃດກໍຈັ່ງຫາຄູ່ຫາຄົນຍົກຍໍອີກເດ້ເນາະ. ໂດຍ. ເຮືອນຊານກໍໄດ້ ຫຼັກໆກໍຂາດອັນຄ່າສ້າງເດີພີ່ນ້ອງເອີຍ. ເຮືອນນ້ອງເພິ່ນບໍ່ໄດ້ຊ່າງຖາມເບິ່ງເນາະ. ຊ່າງກໍຊິເອົາຊ່າງທີມງານສາຍຈວດນີ້ແຫຼະພີ່ນ້ອງເອີຍ ບ້ານດົງນີ້ເນາະ. ທີມງານຊ່າງແດ່ນີ້ໄວ ໄວກໍງາມອີກ ແຕ່ວ່າລຸ້ນລາຄາແຫຼະຊິເທົ່າໃດ 10 ປາຍລ້ານໄດ້ຢູ່ບໍ່ພີ່ນ້ອງເອີຍ? ຢ້ານຮອດ 20 ພຸ້ນບໍ່ຈັກເນາະ. ໂດຍ. ເອົາ ຮູບຊົງແບບໃດເພິ່ນເອົາໃຫ້ເບິ່ງໄດ້ບໍ່ ເຮືອນບ່າວຊຽງເພິ່ນ? ຍັງ. ຍັງຢູ່ເນາະ. ໂດຍ. ເພາະວ່າຍັງບໍ່ມີງົບເຮັດເນາະ. ໂດຍ. ມີແຕ່ເອົາເທື່ອລະໜ້ອຍມາໂຮມໄວ້ກ່ອນເນາະນ້ອງເນາະ. ໂດຍ. ໄດ້ຫຍັງກໍຊິປະສານກັນເດີ. ໂດຍ. ພວກອ້າຍກໍຊິພະຍາຍາມຊ່ອຍນ້ອງເຕັມທີ່ນັ້ນແຫຼະພີ່ນ້ອງເອີຍ. ເຮັດແນວໃດຊັ້ນເນາະ ກໍຂຶ້ນຢູ່ກັບບຸນວາສະໜາເຮົານຳເນາະ. ໂດຍ. ຕຽງນີ້ເອົາໄປພຸ້ນແລ້ວເນາະ ບໍ່ໄດ້ຢູ່ນີ້ເນາະ. ໂດຍ. ໄປນອນໄປນັ່ງເຝົ້າທີ່ໃໝ່ພຸ້ນພີ່ນ້ອງເອີຍ. ອ້າຍ ເອົາ ມື້ໜ້າຊິມາຢ້ຽມໃໝ່ອີກເດີ. ໂດຍ. ມື້ນີ້ເອົາລູກຊະພີ່ນ້ອງເອີຍ. ຍັງບໍ່ມາບໍ່ເມຍ? ຍັງ. ຄ່ຳພຸ້ນບໍ່ມາ? ປະມານ 4 ໂມງ. ຍັງບໍ່ແລ້ວເນາະເຂົ້າເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເຂົ້າຍັງບໍ່ແລ້ວຊ້ຳ. ຍັງຫຼາຍບໍ່? ໂດຍ ກະບໍ່ໄດ້ຫຼາຍປານໃດ ໃກ້ຊິໝົດແລ້ວຊັ້ນ. ໃກ້ແລ້ວເນາະ. ໂດຍ. ເອົາ ອີກຈັກມື້ສອງມື້ຄືຊິເບິດຢູ່ເນາະ. ໂດຍ. ແລ້ວເຂົ້າກໍສະບາຍດອກພີ່ນ້ອງເອີຍ ພາກັນມາເອົາລູກເອົາເຕົ້າເຮັດວຽກຢູ່ພີ້ບາດນີ້ເນາະ. ໂດຍ. ເຮັດຮົ້ວເຮັດສວນອ້ອມໄວ້. ຊ່ວງນີ້ແລ່ນເອົາເຂົ້າກ່ອນ. ສ່ວນຫຼາຍເມຍໄປພີ່ນ້ອງເອີຍເນາະ. ອາເຈືອງຢູ່ຕ້ອນຮັບທາງນີ້ນຳແດ່ ແລ້ວກໍເອົາລູກແດ່ເນາະ. ໂດຍ. ກໍພໍເອົາຢູ່ດອກແບບນີ້ ຮູ້ຊ້ຳລູກກໍໄດ້ເນາະ. ໂດຍ. ເອົາເນາະ ເອົາ ຈັ່ງຊັ້ນລະບ່າວປະກ່ອນເດີ ມື້ນີ້ໄປປະກ່ອນເດີ. ປາລັກ ບາຍບາຍ ບາຍບາຍ. ໄປຊະນ້ອງເນາະ ສະບາຍດີເດີນ້ອງເດີເນາະ. ເມືອປະກ່ອນ ສະບາຍ ດຽວຊິມາໃໝ່ ດຽວຊິມາໃໝ່. ໂດຍ ກິນຫຍັງນົມເປື້ອນປາກແທ້ນີ້ ໂອ້ຍ ພີ່ນ້ອງເອີຍ. ເນາະ ກະຊີວິດຂອງອ້າຍເພິ່ນນີ້ກະເປັນພໍ່ຮ້າງລູກຕິດ ພີ່ນ້ອງເອີຍເນາະ. ຝາກລູກໄວ້ນຳນ້ອງ ນ້ອງກະຊ້ຳລູກເປັນພໍ່ລູກອ່ອນບາດນີ້. ໂອ້ຍ ຕາຍຄັກ ເຮັດຈັ່ງໃດ ເມື່ອຍນຳອ້າຍຢູ່ແລ້ວເນາະ. ນ້ອງອັນສຸກເຮົາກໍໄດ້ ກຳຂອງອ້າຍ ແຕ່ວ່າມາຕົກຢູ່ນອກ ອຸ້ມຫ້ອຍຄໍຢູ່ ພີ່ນ້ອງເອີຍ. ນີ້ແຫຼະຊະເນາະ ແພງລູກສ່ຳໝາກຕານ ແພງຫຼານສ່ຳໝາກພ້າວ ຄືເພິ່ນວ່າແຫຼະ ພີ່ນ້ອງເອີຍເນາະ. ຫຼານນີ້ກໍແພງ ລູກຕົວເອງກໍແພງ ຫຼານແຮ່ງແພງກວ່າ ວ່າຊັ້ນຊະເນາະ. ເອົ້າ ຈັ່ງໃດກໍເປັນກຳລັງແຮງໃຈ ລຸ້ນເບິ່ງ ພີ່ນ້ອງເອີຍ ລຸ້ນເນາະ ເຮືອນອາເຈືອງເພິ່ນຊິລຸລ່ວງໄປໄດ້ດີບໍ່ເນາະ. ຊິມີຜູ້ຫຼັກຜູ້ໃຫຍ່ອຸ້ມຊູນ້ອງເພິ່ນໄປຕະຫຼອດຮອດຝັ່ງບໍ່ ກະຕິດຕາມເບິ່ງເນາະ. ມື້ນີ້ທາງບ່າວຈັນມາຖ່າຍທຳໃຫ້ເບິ່ງສ່ຳນີ້ກ່ອນ ເຈີກັນໃໝ່ອີກຄລິບໜ້າແລ້ວກັນ. ສະບາຍດີ ສະຫວັດດີເດີ. ໄປ.